ແບບ ໄຄແລ້ວດອກ ມັນວິດມັນຫວ່າງແລ້ວເນາະ ເອີຍເນາະ ອົດເອົາເນາະ. ໂດຍ ຢ້ານລາວຕີເພິ່ນເອົາ. ລາວບໍ່ເຮັດດອກ ລາວກໍຊິໄປເຮັດ ໂອ້ ລາວ ລູກເຮົາເຈັບແລ້ວ ບໍ່ມີໃຜເບິ່ງແລ້ວ. ເຫັນເຮົາແບບ ຄັນລາວບໍ່ເບິ່ງແບບ ລູກເຮົາກໍເຈັບ. ອ້າວ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ເອົ້າ ມື້ນີ້ກະ ພີ່ນ້ອງເອີຍເນາະ ຮອດເລີກງາມຍາມດີ ພີ່ນ້ອງເອີຍເນາະ ກະເຂົ້າມາຢ້ຽມມາຢາມທາງນ້ອງຂອງນ້ອງພາລັກ ພີ່ນ້ອງເອີຍເນາະ. ເພິ່ນໄດ້ ໂອ້ຍ ພີ່ນ້ອງເອີຍເນາະ ນ້ອງຮັງເນາະ ໄດ້ຄອດຄົນນ້ອຍອອກມາແລ້ວ ພີ່ນ້ອງເອີຍເນາະ. ຕອນນີ້ນ້ອງເພິ່ນກໍຍັງຢູ່ກຳຢູ່ ກໍບໍ່ຮູ້ວ່າຊິຢູ່ຈັກມື້ແຫຼະ ພີ່ນ້ອງເອີຍເນາະ. ເຫັນທາງແມ່ຂອງນ້ອງຮັງເນາະ ມາເຝົ້າຫຼານ ພີ່ນ້ອງເອີຍເນາະ. ນີ້ທາງແມ່ຕູ້ ສະບາຍດີແມ່. ສະບາຍດີ. ໂອ້ຍ ມາກັບໃຜຫັ້ນນະ? ມາກັບລູກ ລູກໄປສົ່ງ. ລູກມາສົ່ງ. ເພິ່ນເມືອແລ້ວ? ເມືອແລ້ວ. ໂອ້ ຍັງເຮົາສາມມື້ນີ້ໄດ້ລູກຫານອນຢູ່ລູກ. ເຈົ້າມາຢູ່ນີ້ສາມມື້ແລ້ວ? ສາມມື້ ສາມຄືນແລ້ວ. ເອີ ໂດຍ ສາມມື້ສາມຄືນ. ແລກໆຄິດວ່ານ້ອງຮັງເພິ່ນນະ ໜ້າຊິຄອດເດືອນ ກໍບໍ່ຮູ້ແຫຼະ ເພາະວ່ານ້ອງເພິ່ນບໍ່ເຄີຍໄປກວດຫັ້ນນະ ຈົນນ້ອງເພິ່ນຄອດເອງຫັ້ນນະ ພີ່ນ້ອງເອີຍ. ບໍ່ໄດ້ກວດ ຄັນກວດຈະຮູ້ ຊິໄດ້ຮູ້ວ່າ ເອີ ນ້ອງເພິ່ນອັນຊິອອກເດືອນນັ້ນເດືອນນີ້ເນາະ ອັນນີ້ບໍ່ໄດ້ຮູ້ເລີຍ. ບໍ່ໄດ້ຮູ້. ແບບວ່າເພິ່ນເຈັບມາກະທັນຫັນເລີຍບໍ່ນີ້ ຫຼືວ່າແນວໃດເນາະ? ຊ່ຳນີ້ເຈັບ. ຊ່ຳນີ້? ເອີ ຊ່ຳນີ້. ເພິ່ນເກີດວັນຫຍັງຫະແມ່? ຕອນເກີດທີ່ 7 ໂມງ ບໍ່ມີຕິມານີ້ເດີ. 7 ໂມງ. ຄິດວ່າຖືກ 6 ໂມງຫວາ? ເອີ ລະຫວ່າງ 6 ໂມງ 6 ໂມງ. ເອີ ມາ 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 ດຽວຂຶ້ນໄປເບິ່ງຫຼານນ້ອຍກ່ອນຊະເນາະ. ໄປເບິ່ງ. ໄປເບິ່ງຢູ່ເທິງເດີແມ່ເດີ. ໂດຍ. ເອີ ຮ້ອນໆ ບັດນີ້ເນາະ. ຮ້ອນ. ເດືອນເມສາ ພີ່ນ້ອງເອີຍເນາະ. ໂດຍ. ເພິ່ນຄອດເດືອນເມສາ ກະບໍ່ຮູ້ວ່າທາງນ້ອງຮັງເພິ່ນໄດ້ຊື່ລູກເພິ່ນລະບໍ່ ພີ່ນ້ອງເອີຍເນາະ. ເອົາ ດຽວຂຶ້ນໄປຫາເພິ່ນກ່ອນເດີແມ່ເດີ. ໂດຍ. ໂດຍ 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 ຂຶ້ນໄປຫານ້ອງຮັງກ່ອນເນາະ. ໂດຍ. ມາ ພີ່ນ້ອງເອີຍ ມາເບິ່ງຄົນນ້ອຍນຳກັນເນາະ. ໂອ້ຍເນາະ ໄດ້ເດືອນເມສາ ມັນອາກາດຮ້ອນຊ້ຳ ພີ່ນ້ອງເອີຍ. ໂອ້ ເອົາ ສະບາຍດີນ້ອງ. ໂດຍ ສະບາຍດີ. ປ້າ ຂຶ້ນມາຢູ່ພີ້ອົບເອົ້າຂະໜາດເລີຍນີ້ເນາະ. ຕົ້ມໃບຫຍັງຫັ້ນນະ? ຕົ້ມ ໃບໝາກມ່ວງ. ໂດຍ. ເອີ ມັນດີຫຍັງນີ້ນ້ອງ ໃບໝາກມ່ວງ? ຈັກແຫຼະເຮົາ. ໃຜເອົາຕົ້ມ? ແມ່. ແມ່ເຮົາ. ເອີ ລູກເຈົ້າຄອດວັນຫຍັງ? ວັນຄານ. ວັນອັງຄານ. ໂດຍ. ເອີ ໂອ້ ເກີດຕອນກາງເວັນບໍ່? ບໍ່ ປະມານ 7 ໂມງ. ເກີດຕອນກາງຄືນເນາະ. ໂດຍ. ໂອ້ ບໍ່ຢ້ານແຫຼະ ສະຄຸມເບິດເລີຍ ພີ່ນ້ອງເອີຍເນາະ. ໂດຍ. ຄົນເກີດວັນອັງຄານນີ້ຄືແບບດວງແຂງແຮງ ພີ່ນ້ອງເອີຍເນາະ. ຕອນກາງຄືນເລີຍເນາະ ປະມານຈັກໂມງນ້ອງ? ປະມານ 7 ໂມງ. ປະມານ 7 ໂມງ. ປ້າ ເລກງາມອີ່ຫຼີ ພີ່ນ້ອງເອີຍເນາະ. ໂດຍ. ກະວ່າຊິຢູ່ກຳຈັກມື້ນ້ອງຮັງ? ຊິຢູ່ຈັກມື້ກິນນ້ຳນະ? ຮະ? ອາທິດໜຶ່ງ. ປະມານອາທິດໜຶ່ງ. ໂດຍ. ໂອ້ ຄົນກ່ອນເດ້ ນ້ອງພາລັກ? ອາທິດໜຶ່ງ. ອາທິດໜຶ່ງຄືກັນ. ໂດຍ. ຕ້ອງເອົາເລີຍອາທິດໜຶ່ງ ປະມານ 8 ມື້ 8 ມື້ 9 ມື້. ໂດຍ. ທົນໄດ້ບໍ່? ໄຫວບໍ່? ບໍ່ທົນກະຢູ່ແຫຼະ. ຈັກໂລຫະ ຄົນນ້ອຍ? 2 ໂລ 8. ເອີ ສົມບູນຢູ່ຊະເນາະ. ໂດຍ. ໜ້າແດງຫ້ອຍໆຢູ່ ພີ່ນ້ອງເອີຍເນາະ. ໜ້າແດງຫ້ອຍໆຢູ່ເລີຍເນາະ. ພີ່ນ້ອງເອີຍ ຕັ້ງຊື່ແລ້ວບໍ່? ຊື່ນ້ອງຫຍັງ? ຍັງ ຍັງບໍ່ໄດ້ຕັ້ງ. FC ປ້າລຸງໃຫ້ເຮົາຊື່ເມສາ. ຊື່ນ້ອງເມສາ. ໂດຍ ລະວ່າ FC ມີ FC ຄອມເມັນມາຄືກັນ ແຊັດມາຫາຂ້ອຍຄືກັນວ່າ ມັກບໍ່ຊື່ຮັກແພງ? ນ້ອງຮັກແພງພາລັກ. ມັກ. ແຕ່ວ່າ FC ວ່າຢາກໃຫ້ຊື່ນ້ອງເມ ເມສາ ເພາະວ່າເກີດເດືອນເມສາ. ໂດຍ. ນ້ອງຮັກແພງກໍໜ້າຮັກຄືກັນເນາະ. ໂດຍ ຄືກັນ. ໃຫ້ນ້ອງເພິ່ນເລືອກເອົາ ພີ່ນ້ອງເອີຍເນາະ. FC ກໍຄອມເມັນມາອີກ ພີ່ນ້ອງເອີຍເນາະ ວ່ານ້ອງຮັງເພິ່ນຊິເລືອກຫຍັງເນາະ. ແຕ່ຕອນນີ້ນະ ນ້ອງຮັງເພິ່ນວ່າ ພໍ່ແມ່ພີ່ນ້ອງ FC ເພິ່ນວ່າຢາກໃຫ້ຊື່ນ້ອງເມສາວ່າຊັ້ນເນາະ. ເພິ່ນກິນນົມແລ້ວບໍ່ລະ? ລູກຍັງດູດ ຫຼືຍັງບໍ່ໄດ້ດູດນົມ? ໂດຍ. ເອົ້າ ຄືຍັງບໍ່ດູດ? ຄືບໍ່ໃຫ້ຄົນນ້ອຍ ເຈົ້າຕ້ອງຫັດໃຫ້ຄົນນ້ອຍດູດນົມ. ໂດຍ. ເຖິງວ່າບໍ່ມາກະ ຮະ? ຍັງບໍ່ດູດ. ຕ້ອງພະຍາຍາມໃຫ້ເພິ່ນດູດເນາະ ເພາະວ່າເອົາເຂົ້າເຕົ້າຕະຫຼອດ. ເພາະວ່າຖ້າເຮົາບໍ່ເອົາເພິ່ນດູດນີ້ ເວລາເພິ່ນຢາກນົມນີ້ ເຮົາຕ້ອງຊື້ນົມສຳລອງມາມ້ຽນ ແລ້ວເອົາຄວບຄູ່ກັນເດ້. ຕອນພາລັກນ້ອຍເພິ່ນດູດບໍ່ ຕອນອອກມາແລກໆ? ຕອນມາແລກໆກໍແບບນົມເຮົາອອກຕອນພາລັກ ເມື່ອລາວບໍ່ຢາກດູດ. ອັນນີ້ກໍບໍ່ອອກ. ຫາກະເຈົ້າຕ້ອງກິນນ້ຳເລັ່ງ ຫຼືວ່າເຈົ້າຕ້ອງກິນຕົ້ມຫົວປີ ເລັ່ງນ້ຳນົມ ໃຫ້ນ້ຳນົມມາເດ້. ໂດຍ. ພີ່ນ້ອງເອີຍ ໄປກິນນ້ຳໝາກມ່ວງ ຫາກະຊິເຄີຍເຫັນ ພີ່ນ້ອງເອີຍເນາະ. ປະສົມກັບຫຍັງນີ້ຮັງ? ປະສົມກັບນີ້ໝາກ ໃສ່ໆ ເອົາມາເບິ່ງດູ ມັນເປັນແບບນີ້ ແບບນີ້ໄດ້ເລີຍພີ່ນ້ອງ. ນ້ຳເຮົາກິນ ສີແບບແຫຼ່ໆ ມ່ວງໆ. ໂອ້ ນ້ຳນີ້ ນ້ຳເຮົາແບບເຮົາ ໂອ້ ແບບນີ້ ເຮົານີ້ໃສ່ ຄຸມຫົວ. ໂດຍ. ຄຸມຫົວມ້ຽນ. ອໍ ເອົາຄຸມຫົວ ເຮົາອາບເລີຍ ອາບພ້ອມ. ເຂົາເຈົ້າວ່າເອົາໃບມະຂາມໃສ່ພ້ອມ. ໂດຍ. ມີບໍ່ໃບມະຂາມ? ໃບມະຂາມມີບໍ່ ລາວວ່າ ມັກໝີ່. ແມ່ນມີພ້ອມບໍ່? ໂດຍ ແມ່ນມີ ແລ້ວກໍ ຢູ່ນີ້ເຂົາເຈົ້າບໍ່ໄດ້ເຮັດຄືບ້ານເຮົາ ພີ່ນ້ອງເອີຍເນາະ. ກໍຊິມີໃບໝາກໝີ່ ແລ້ວກໍອີ່ຫຍັງບຸ ແລ້ວກໍໃບໝາກມ່ວງ ແລ້ວກໍມີໃບອີ່ຫຍັງອີກ ທີ່ວ່າເພິ່ນເອົາມາຄຸມ ພີ່ນ້ອງ ເວລາອັນນັ້ນມາຄຸມຫົວ ແລ້ວກໍເອົາໄປອາບພ້ອມ. ມື້ໜຶ່ງນີ້ອາບປະມານສອງເທື່ອບໍ່? ໂດຍ ປະມານສອງເທື່ອ. ແຕ່ວ່າບໍ່ໄດ້ນັ່ງຕະລຶງເນາະ. ໂດຍ. ປົກກະຕິນີ້ຊິເອົາໄຟ ຍ່າງໄຟ ແບບໄຟອ່ອນໆຫັ້ນນະ ພີ່ນ້ອງເອີຍເນາະ ໄຟອ່ອນໆ ແລ້ວກໍນັ່ງ. ແຕ່ວ່າຢູ່ນີ້ແບບຄຸມເອົາຊື່ໆ ແລ້ວກໍໄປອາບນ້ຳເນາະ ນ້ອງຮັງ. ໂອ້ ຊິຢູ່ໄດ້ຢູ່ບໍ່ ປະມານ 8-9 ມື້ ພີ່ນ້ອງເອີຍ ນອນຢູ່ນີ້ເນາະ. ໂອ້ຍ ພະໂຕ ຂະໜາດຂ້ອຍຂຶ້ນມາ ເຫື່ອຂ້ອຍຍັງຍ້ອຍເລີຍ ແບບອອກກຳແລ້ວກໍຜູກແຂນຢູ່ບໍ່? ຜູກແຂນ ຜູກແຂນເດັກນ້ອຍ ຜູກແຂນຄົນນ້ອຍເນາະ. ມື້ຂຶ້ນເຮືອນນະຜູກແຂນພາລັກເລີຍບໍ່ມື້ນະ? ໂດຍ. ແບບຍັງມາຜູກ ຮະ? ຄືແມ່ຍ່າຜູກນີ້ ປູກໍຮ້າຍຕອນ ຮ້າຍແບບໃດ? ຕອນນັ້ນ ເປັນຫຍັງຄືຮ້າຍກັນ? ຮ້າຍແບບລາວເວົ້າ ແມ່ຍ່າແຫຼະ ແບບເວົ້ານຳເຮົາ ນຳລາວວ່າ ຂ້ອຍໃຫ້ເຈິງໄປ ໄປໃສ? ໄປຢູ່ຫວຽດ. ຄັນເຮົາບໍ່ຢາກໃຫ້ເຈິງໄປ ໃຜຈະເຈິງຊິໄປ? ແບບເຮົາເວົ້າແບບ ໃຫ້ເຈິງເມືອ ແບບເຮົາເງິນກໍເຮົາບໍ່ມີ ເຮົາເວົ້າ ເຮົາຢາກຄອດລູກ ເງິນກໍເຮົາບໍ່ມີ ເຮົາເວົ້າ ແມ່ເອີຍ ໃຫ້ເຈິງເມືອ ເຮົາເວົ້າ ມັນລາວເວົ້າວ່າ ຂ້ອຍໃຫ້ເຈິງເມືອ ບໍ່ຢາກໃຫ້ເຈິງເບິ່ງອາຍລາວ ລາວເວົ້າ ລາວເວົ້ານຳປູ່ ປູ່ກໍຮ້າຍຂ້ອຍ. ຄືແບບໃດ? ແບບໃດ? ແບບ ຜົວເຈົ້ານະໄປເຮັດວຽກຢູ່ຫວຽດ? ບໍ່ ລາວໄປສົ່ງອ້າຍລາວເຈັບ. ໄປສົ່ງອ້າຍເຈັບຢູ່ໃສ? ໂດຍ ຢູ່ໂຮງໝໍ? ຢູ່ໂຮງໝໍຫວຽດ ບໍ່ແບບ ບັດນີ້ເຈົ້າກໍຊິຄອດລູກ? ໂດຍ ເຮົາກໍຊິຄອດລູກ ເຮົາໃຫ້ເຈິງເມືອ ເຮົາໃຫ້ລາວໂທຫາເຈິງເມືອ. ໃຫ້ເຈິງເມືອແບບເຮົາເງິນກໍບໍ່ມີຈັກກີບ ມີແຕ່ເງິນບ່າວເຜິ້ງໃຫ້. ຊິໄປຄອດລູກ? ໂດຍ. ຄອດລູກເສຍເທົ່າໃດ? 350,000 ເຮົາກໍ ເຈົ້າຄອດຢູ່ຄລີນິກ? ຕອນຄອດຢູ່ໂຮງໝໍບ້ານດົງນະ ຄອດ ຄລີນິກບ້ານດົງນີ້ບໍ່? ໂດຍ. ຈັກໂມງເຈົ້າ ອັນ ອອກ ເຈົ້າເຈັບແຕ່ຈັກໂມງ? ເຮົາເຈັບແຕ່ 6 ໂມງ. ເຈັບແຕ່ 6 ໂມງ ຊົ່ວໂມງໜຶ່ງ 7 ໂມງເຈົ້າກໍອອກ. ໂດຍ. ອໍ ສະແດງວ່າກໍເຈັບບໍ່ດົນປານໃດ ກໍອາເຈືອງຫາກໍມາຫວ່າງ ຫາກໍມາມື້ນີ້ ມື້ນີ້ ລາວນອນຢູ່ຫວຽດ. ໃຜພາເຈົ້າໄປໂຮງໝໍ? ແບບນ້ອງ ພີ່ນ້ອງລາວ ພີ່ນ້ອງທາງ ອັນ ຜົວເຈົ້າ. ໂດຍ. ແບບແມ່ເຮົາໄປບອກແລ້ວ ນີ້ບັດນີ້ແມ່ຍ່າກໍຊິເວົ້າແບບນັ້ນອີກ. ກໍຢ່າແຫຼະນ້ອງເອີຍ ເຮັດແບບນັ້ນເນາະ. ລາວເວົ້າ ຜົມລະຫາຍຕອນ ແບບລາວເວົ້າ ຄັນເຮົາ ເຮົາເຮັດເຮືອນເຈົ້ານີ້ບໍ່ມີໃຜຫ້າມ ລາວວ່າ. ເຮັດເຮືອນແບບໃດ? ແບບລາວຕີເຮືອນເຮົານີ້ວ່າ. ຫົວ ມັນກໍບໍ່ໄດ້ແຫຼະ. ໂດຍ. ຢ່າໄປຕີຕົວທີບເນາະ. ປູ່ເວົ້າຕອນນີ້ ຄັນເຮົາຕີເຮືອນເຈົ້ານີ້ບໍ່ມີໃຜຫ້າມ ລາວວ່າ. ໂອ້ ມັນບໍ່ໄດ້ແຫຼະນ້ອງເອີຍ ເພາະວ່າຜູ້ໃຫຍ່ເຮັດໃຫ້ເຈົ້າເດ້ເນາະ. ເຮົາບໍ່ໄດ້ເວົ້າແບບນັ້ນ ເຮົາເວົ້າໃຫ້ອາເຈິງເມືອ ເຮົາບໍ່ມີເງິນ. ແບບເຮົາມີແຕ່ຜູ້ຍິງກັບແມ່ຂ້ອຍ ໃຫ້ອາເຈິງເມືອ ໃຫ້ອາເຈິງໄປຢືມເງິນເຂົາ. ແບບເກີນຢ້ານມັນເຈັບໜັກ ກໍບໍ່ມີເງິນໃຊ້ຈ່າຍ ໃຫ້ອາເຈິງເມືອ. ລາວເວົ້າວ່າໃຫ້ອາເຈິງບໍ່ຢາກ ຂ້ອຍບໍ່ຢາກໃຫ້ອາເຈິງເບິ່ງອາຍລາວ. ກໍຢາກເບິ່ງສອງທາງຫັ້ນແຫຼະ ກໍຢາກເບິ່ງເມຍພ້ອມ ແລ້ວກໍເມຍຄອດລູກກໍຕ້ອງເບິ່ງເມຍນຳ. ອາຍລາວສອງຄົນເມືອ ລາວຍັງນອນຢູ່ພຸ້ນ. ແບບລາວເຮົາກໍເປັນຖືພາແບບນີ້ ກໍບໍ່ຄິດວ່າຊິຄອດໄວເນາະ ກໍບໍ່ຮູ້ລ່ວງໜ້າວ່ານ້ອງຮັງນີ້ຊິຄອດຕອນໃດຫັ້ນນະພີ່ນ້ອງ ເພາະວ່າຊຸມເພິ່ນນະ ແບບບໍ່ໄດ້ພາກັນໄປກວດໄປຫຍັງເລີຍຫັ້ນນະ ກໍເລີຍບໍ່ຮູ້ວ່າຄົນນ້ອຍຊິອອກຕອນໃດ ບາດຊິອອກກໍແບບ ຂະໜາດຂ້ອຍຍັງແບບ ເອົ້າ ຍັງບໍ່ຮູ້ວ່າ ບ່າວຊຽງສົ່ງລົງກຸ່ມວ່າ ເອົ້າ ນ້ອງຮັງຄອດລູກແລ້ວວ່າຊັ້ນ ເອົ້າ ທ້ອງເຈົ້າຄືວ່ານ້ອຍໆນີ້ຕອນນັ້ນນະ ນ້ອຍໆ ເອີ ປ້າ ພີ່ນ້ອງເອີຍ ບັດມາເພາະວ່າ ເອົ້າ ຄົນນ້ອຍອອກແລ້ວພີ່ນ້ອງເອີຍ ຢ່າແລະ ມັນວິດມັນວ່າງແຫຼະເນາະ ກໍອັນ ຖືວ່າເປັນຄວາມໂຊກດີຂອງນ້ອງຮັງເພິ່ນໄປພີ່ນ້ອງເອີຍເນາະ ທາງນ້ອງ ບ່າວຈັນໄປສຳພາດເຮົາຊ່ຳນີ້ແຫຼະ ແລ້ວບ່າວຈັນເມືອ ເມືອ ແມ່ນໆ ບ່າວຈັນກໍເວົ້າຢູ່ວ່າ ເອົ້າ ວ່າອັນ ບ່າວຈັນກະເມືອແຫຼະ ພັດວ່ານ້ອງຮັງວ່າໄດ້ລູກແລ້ວວ່າຊັ້ນ ເອີ ພີ່ນ້ອງເອີຍ ໂອ້ ໄຄແລ້ວດອກ ມັນວິດມັນວ່າງແລ້ວເນາະເອີຍເນາະ ອົດເອົາເນາະ ຢ້ານລາວຕີເຮືອນເຮົາ ລາວບໍ່ເຮັດດອກ ລາວກໍຊິໄປເຮັດ ໂອ້ ລາວ ລູກເຮົາເຈັບແລ້ວ ບໍ່ມີໃຜເບິ່ງແລ້ວ ເຫັນເຮົາແບບ ຄັນລາວບໍ່ເບິ່ງແບບ ລູກເຮົາກໍເຈັບ ຮ້ອນ ທາງຂ້ອຍຮັກແພງເດີ. ນ້ອຍໃຈພີ່ນ້ອງເອີຍເນາະ ສູ້ໆ ນ້ອງ. ໂອ້ ຮ້ອນ. ເປັນຫຍັງມາຍາກຄືຈັ່ງເວົ້າແບບນັ້ນ? ນີ້ແຫຼະ ເຮັດໃດເພິ່ນບໍ່ມັກເດ້ ເພິ່ນກໍເວົ້າແຫຼະ. ດີແຕ່ເຈົ້າຍັງມີເຮືອນມີຊານຢູ່ອະ ຖ້າເຈົ້າອັນ ບໍ່ມີເຮືອນເຈົ້າຢູ່ໃນຫັ້ນແຮງຄັກແຫຼະ ເຈົ້າແຮງຊິອຸກໃຈ. ມີເຮືອນຢູ່ແລ້ວ. ແບບລາວເວົ້າ ລາວເວົ້າງີ້ເງົາ ລາວຢາກຕີເຮືອນເຈົ້ານີ້. ໂອ້ ບໍ່ມີໃຜຫ້າມ ມັນບໍ່ໄດ້ດອກນ້ອງເອີຍ ມັນບໍ່ໄດ້ໃດ໋ ຊິຕີໄປຕະທີບ ບໍ່ແມ່ນເຮືອນລາວເນາະ ລາວເວົ້າຂູ່ເຈົ້າຊື່ໆ ກະແນມລາວເຮັດແທ້ນະ ລາວຕ້ອງອັນນັ້ນ. ນາຄູຊິມາພັງເຮືອນພັງຊານລາວ ພີ່ນ້ອງເອີຍເນາະ. ມັນບໍ່ໄດ້ດອກນ້ອງເອີຍເນາະ. ໂດຍ ແບບອາເຈິງກໍນອນ ລາວວ່າອາເຈິງຕື່ນ ຕື່ນ ແບບລາວຢາກໃຫ້ຂ້ອຍ ລາວຢາກເວົ້າຂ້ອຍ ຕື່ນ ຕື່ນ ມີເງິນເຈົ້າ ລາວຄື ເຂົາໃຫ້ເຈົ້າຫຼາຍບໍ່ເງິນບໍ່ ລາວວ່າ ແບບເຈິງໄປບໍ່ມີ ລາວໃຫ້ເລີຍ. ຕອນຄອດລູກນີ້ມີເງິນຈັກພັນ ຈັກແສນ? ແບບເພິ່ນໃຫ້ຂ້ອຍ ແບບແມ່ໃຈດີໃຫ້ ເທົ່າໃດ? 3 ແສນ. 3 ແສນ. 3 ແສນ 20. 3 ແສນ 20. ໂດຍ ເຮົາໃສ່ນ້ຳມັນເຮົາໄປອີກ ແບບຍັງເຮົາຕິດໜີ້ ຕິດໜີ້ ຕິດໜີ້ເທົ່າໃດ? ເຮົາຕິດໜີ້ 150,000 ນີ້ກໍ ເບົາຊຽງໃຫ້ເງິນມື້ວານນີ້ກໍ ມື້ແລງນີ້ເຮົາໄປຈ່າຍແລ້ວ ເພິ່ນໝໍ ເຮົາຕິດໜີ້ ຕິດໜີ້ເພິ່ນ 150,000 ໂດຍ ແຕ່ເບົາຊຽງໃຫ້ເທົ່າໃດ? ເບົາຊຽງໃຫ້ 600,000. ອັນເດກໍພໍແລ້ວ ເຈົ້າຕ້ອງໄດ້ຊື້ນົມຊື້ຫຍັງໃຫ້ລູກເຈົ້າອີກເນາະ. ໂດຍ. ເອົາ ອ້າຍກໍເອົາໃຫ້ເດີ ຕື່ມກັນເດີນ້ອງເດີ ຊ່ອຍໆກັນເນາະ ພີ່ນ້ອງເອີຍເນາະ. ໃຫ້ລາວໄປຊື້ນົມຫັ້ນແຫຼະ ພີ່ນ້ອງເອີຍ ເພາະວ່າຖ້ານົມຍັງບໍ່ອອກ ຖ້າຄົນນ້ອຍຕື່ນມາແລ້ວເພິ່ນຢາກກິນນົມນີ້ ຕ້ອງສົ່ງນົມໃຫ້ເພິ່ນກິນເດ້ນີ້. ແຕ່ຕ້ອງນົມເບີ 1 ເນາະ ເພາະວ່າເດັກນ້ອຍເກີດໃໝ່ເນາະ. ແຕ່ຂອງພາລັກກໍເບິດແລ້ວລະວ່າ ຫຼືວ່າຍັງຢູ່? ຍັງໃກ້ຊິເບິດແລ້ວ. ກໍສົ່ງໃຫ້ເພິ່ນກິນກ່ອນເນາະ. ໂດຍ ໂຕຮ້ອນ. ເອົາ ຈັ່ງໃດກໍອ້າຍໄປປະເດີ. ໂດຍ. ຊື້ກໍນັ້ນແຫຼະ ລອງເບິ່ງເນາະ ໂດຍ ອັນລອງເລືອກເບິ່ງ ອັນທາງບ່າວຈັນ ຄືໄດ້ຍິນແວ່ວໆມາວ່ານ້ອງເມສາ ທາງຂ້ອຍກະນ້ອງຮັກແພງເດີ. ໂດຍ. ລອງຖາມທາງບ່າວຈັນອີກເນາະ ວ່າທາງບ່າວຈັນເພິ່ນມີຊື່ອີ່ຫຍັງນີ້ນະ ມີຫຼາຍໆຢ່າງຊື່ເນາະ. ແຕ່ວ່ານ້ອງເມສານີ້ກໍຖືວ່າໂອເຄ ເພິ່ນເກີດເດືອນເມສາເນາະ ແຕ່ວ່າ ໂດຍ ສອງຊື່ນີ້ຮັກແພງ ຮັກແພງພາລັກ ພີ່ນ້ອງເອີຍເນາະ. ນ້ອງໝູຍິງກໍໂອເຄຢູ່ ໜ້າຮັກຢູ່ເນາະ. ຢ່າຄິດຫຍັງຫຼາຍເດີນ້ອງເດີ. ໂດຍ. ສູ້ໆເນາະ. ໂດຍ ຂອບໃຈອ້າຍຫຼາຍໆເດີ. ຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນເດີ. ຂໍໃຫ້ສຸກກາຍສະບາຍໃຈ ໄປໃສມາໃສໃຫ້ສຳລອດປອດໄພເດີ. ສາທຸ. ໂດຍ ເຈົ້າກໍ ເອົາ ຢ່າຄິດຫຼາຍເດີ ຄິດຫຼາຍມັນຊິ ພີ່ນ້ອງເອີຍ ມັນຄືວ່າແຫຼະ ມັນກໍສົ່ງຜົນກະທົບຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າເນາະ ບໍ່ມີໃຜກ້າມາຕີເຮືອນເຈົ້າດອກເນາະ. ແບບລາວໃຫ້ຈຶ່ງປະຂ້ອຍ ເຮົາຢ້ານແບບນັ້ນ. ບໍ່ມີດອກ. ໄປພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ທີ່ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດນຳເນາະ. ເອົາ ອ້າຍໄປປະແລ້ວເດີຮັງເດີ ສູ້ໆເດີຫຼ້າເດີ. ເອົາ ສະບາຍດີເດີຫຼ້າເດີເນາະ. ເອົາ ຂອບຄຸນຫຼາຍໆເດີພີ່ນ້ອງເດີ ເບິດທຸກຜູ້ທຸກຄົນ. ຮ້ອນພີ່ນ້ອງເອີຍເນາະ. ໂດຍ.